ຫຳ ລົດຂ້ອຍເດີຫຳ ລົດຂ້ອຍ ລົດຂ້ອຍເດີຫຳເດີ ລົດອ້າຍເດີຫຳ. ໂອ້ ໄປແລ້ວ ເອົ້າ ໄຖຫ້າໄຖຫ້າມບາດນີ້ ເອົ້າ ເຮັດ ແຮງຄັກເຂົ້າບາດນີ້ພີ່ນ້ອງ ຜູ້ຟ້າກາງໄປຊີ້ເລີຍ. ໄຖເປັນເນາະເຈົ້າກະເນາະ. ເປັນແບບນີ້. ຮະ? ເປັນແບບນີ້ ແຫຼະ. ພໍໄດ້ຢູ່ເດ້ ພໍໄດ້ແລ້ວ ບາດນີ້ມາເອົາເມຍຢູ່ເຂດນີ້ໄດ້ແລ້ວ. ເປັນນີ້ໄດ້ ທົ່ງໄຮ່ທົ່ງນາກວ້າງເນາະ. ກວ້າງແລ້ວ. ໂຕ ພຸ້ນແຫຼະ ນາອ້າຍຮອດມຸງກັນເຂົ້າຂຽວໆພຸ້ນແຫຼະ. ໄດ້ແລ້ວຫັ້ນ. ຈັບຕົວນີ້ມືນີ້ ດຶງມັນນີ້ ດຶງວາວ. ເບິ່ງມືອ້າຍກ່ອນ ປຶບ. ເຈົ້າເຮັດຈະປະມານສາມສີ່ຮອບແລ້ວເຈົ້າປະ ຫວັງໄດ້ແຂ້ວເຫ່ຍເດ້. ປະພ້ອມ ປະວາວກ່ອນເດີ ຈັ່ງປະ. ບໍ່ຟ້າວ ເອົາອີກ. ເອົາອີກ ໂອ້ຍ ຢ້ານ. ໂອ້ຍ ເຂົາລະໄປຕາມຈັງຫວະມັນມ່ວນໆ. ເອົາແບບແຮງໆເຈົ້າໂລດ ເອົາແບບວ່າໃຫ້ມັນໄວໆໂລດ. ໃຫ້ໄວໂລດ. ເອົາຕີນຕົວນີ້ນະເຂົ້າມາພີ້. ຮະ? ເອົາຕີນ ບໍ່ ເຢີ້ມໄປນີ້ ຕ້ອງສອນນ້ອງເພິ່ນກ່ອນພີ່ນ້ອງ ບໍ່ໄດ້ເດ້ເນາະ. ໝູນໆ ແລ້ວກໍເວລາມັນໄວແລ້ວກໍປະພ້ອມກັນເລີຍ ຖອດອອກ. ນີ້ ໜຶ່ງ ສອງ ສາມ ສີ່ ຫ້າ ເອົາແຮງໆ ມາໄວກວ່ານີ້ ປຶບ ປຶບ ປະ. ປາດໂທ້ ບັນຍາກາດທົ່ງໄຮ່ທົ່ງນາພີ່ນ້ອງເອີຍ ກົງກົວນາແລ້ງເນາະ ນ້ຳປູບູເປິນເບິນຢູ່ພີ່ນ້ອງເອີຍ. ປາດໂທ້ ເນາະ ເອົ້າ ພີ່ນ້ອງເອີຍ ສຽງກົບສຽງຂຽດຮ້ອງຍອດໆຢູ່ ພ້ອມກັບສຽງຄວາຍເຫຼັກເນາະ ສຽງແຕກຕ່ຳໆຢູ່ພີ່ນ້ອງເອີຍ. ທາງນ້ອງສອນລາມ ບຸກຕັ້ງແຕ່ເຊົ້າພຸ້ນລາວກໍໄດ້ພີ່ນ້ອງເອີຍ ເນາະ. ຢ້ານແຕ່ລາວຫຼາບຫັ້ນແຫຼ້ວ ອັນນີ້ພີ່ນ້ອງເອີຍ. ພາລາວມາບຸກວຽກເນາະ ສຸດແສງຫູແສງຕາໄຮ່ນາກໍໄດ້ວ່າຊັ້ນເນາະ. ປາດຕິໂທ ພີ່ນ້ອງເອີຍ ເອົາ ເຮົາໄປເບິ່ງນ້ອງຊາຍເພິ່ນກ່ອນພີ່ນ້ອງເອີຍ ເປັນຈັ່ງໃດເນາະ. ແລ່ນນຳລົດໄຖທັນຢູ່ບໍ່? ປາດໂທ້ ເດີພີ່ນ້ອງເອີຍເນາະ ໝາກມ່ວງສຸກນີ້ ຄັກຫຼາຍ. ແຊບພີ່ນ້ອງເອີຍ. ເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນເໝິດສູ່ຄູ່ສູ່ຄົນ ເຈີກັນບັນຍາກາດຕອນທ່ຽງໆ ມື້ນີ້ພີ່ນ້ອງເອີຍເນາະ. ຕັດພາບບັນຍາກາດລົງທົ່ງໄຮ່ທົ່ງນາ ມາເບິ່ງນ້ອງຊາຍເພິ່ນກ່ອນ ນ້ອງສອນລາມເນາະ ຖາມມາໄຖ່ເພິ່ນກ່ອນເດີ. ເປາະຈຸໃດ ຈູດົງຈູ ຈະໂດຍ ຈະໂດຍ. ຍັງບໍ່ພາລາວຂຶ້ນງ່າຍແລ້ວນີ້ ພີ່ນ້ອງເບິ່ງຄັກແລ້ວນີ້ເນາະ. ເຮັດ ສຽງແຕກຕ່ຳມາແລ້ວທາງນັ້ນ. ໂທ້ ໂອ້ ເຮັດ ເຮັດ ໂອ້ ພີ່ນ້ອງເອີຍ ປຶບ ເຮັດ ໂທ້ ປຶບ ເດີ ປຶບ ໂອ້ໂທ້ ເອີ ເອີບ ໂອ້ໂທ້ ໄຖຫ້າໄຖຫ້າມໄປແລ້ວພີ່ນ້ອງເອີຍ. ໂທ້ ເນາະ ເມື່ອຍເຫື່ອໄດ້ໄຄຍ່ອຍ ນ້ອງເພິ່ນກໍໄດ້ ພີ່ນ້ອງເອີຍ. ເຮັດ ເຮັດ ລົດຂ້ອຍເດີຫຳ ລົດຂ້ອຍເດີຫຳ ລົດຂ້ອຍ ລົດຂ້ອຍເດີຫຳເດີ. ລົດອ້າຍນະຫຳ. ເອົາ ປະສົບການໃໝ່ຂອງນ້ອງເພິ່ນ ພີ່ນ້ອງເອີຍ ນ້ອງຍັງບໍ່ເຄີຍໄຖໄຮ່ໄຖນາຈັກເທື່ອ ລາວກໍໄດ້. ໂທ້ ນີ້ກະນີ້ແຫຼະ ພີ່ນ້ອງເອີຍ ທາງແດນໄຮ່ແດນນາກະ ທາງເຂົາ ນ້ອງສາວເພິ່ນພາກັນຜັງຮົ້ວລົງມາຮອດພີ້ແຫຼະເນາະ. ຄາດຄະເນວ່າຊິຜັງໃຫ້ມັນຄົບໄປເລີຍ ດິນແດນໄຮ່ນາຕາກ້າເນາະ ອ້ອມເຫຼັກຕາໜ່າງໄວ້ ແລ້ວກະງົວຄວາຍປ່ອຍຢູ່ນີ້ ບໍ່ໃຫ້ຄົນອື່ນ ບໍ່ໃຫ້ງົວຄົນອື່ນເຂົ້ານະ ພີ່ນ້ອງເນາະ. ກະຕົກແລ້ງຕົກຄວາຍມາກະປ່ອຍງົວກິນຫຍ້າເນາະ ຍາມນີ້ກະເຮັດໄຮ່ເຮັດນາ ກະບໍ່ໃຫ້ງົວໄປທາງອື່ນ ວ່າຊັ້ນຊະ. ເອົາ ມັນຊິຮອບດອກຫວາ ພີ່ນ້ອງເອີຍເນາະ ເພື່ອຊິຮອບ ໂອ້ ບໍ່ແມ່ນງ່າຍ. ເຮັດ ໄປ ປຶບ ເຮັດ ໄປຄັກບາດນີ້. ປຶບ ໄປແລ້ວ ເອົ້າ ໄຖຫ້າໄຖຫ້າມບາດນີ້ ເອົ້າ ເຮັດ ປຶບ ເອັງຄັກເຂົ້າບາດນີ້ ພີ່ນ້ອງ ຜູ້ຜ່າກາງໄປຊີ້ເລີຍ. ໂອ້ຍ ໄປແລ້ວບາດນີ້ ເມື່ອຍແລ້ວ ຕາມເບິ່ງນີ້ເມື່ອຍແລ້ວ. ໂອ້ຍ ແມ່ ຜ່ອນ ຜ່ອນ ຜ່ອນ. ໂອ້ໂທ້ ເຮັດ ເຮັດ ເອົາ ລົດອ້າຍເດີຫຳເດີ ລົດອ້າຍເດີ. ໂອ້ໂທ້ ສອງຊາຍເພິ່ນມື້ນີ້ ພີ່ນ້ອງເອີຍ. ສະບາຍດີ ສະບາຍດີ ສະບາຍດີ. ເປັນຈັ່ງໃດ ເປັນຈັ່ງໃດເນາະ? ເມື່ອຍ ເມື່ອຍ. ໂທ້ ພີ່ນ້ອງ ນັ່ງກ່ອນ ນັ່ງກ່ອນ ເວົ້າກ່ອນ. ມັນຕ້ອງໄດ້ປັບທັງເທິງທັງລຸ່ມເດ້ ພີ່ນ້ອງເອີຍເນາະ. ໂດຍ. ພີ່ນ້ອງເອີຍເນາະ ເປັນຈັ່ງໃດເນາະ? ໄດ້ຈັກໄຮ່ແລ້ວມື້ນີ້? ໄດ້ຈັກໄຮ່? ໄດ້ສອງໄຮ່. ໄດ້ສອງໄຮ່. ສອງໄຮ່ ສອງໄຮ່. ໂທ້ ພີ່ນ້ອງເອີຍເນາະ ຄັ້ງແລກຂອງນ້ອງສອນເພິ່ນເນາະ. ເຫື່ອໄຫຼໄຄຍ້ອຍບາດນີ້ ພີ່ນ້ອງເອີຍ ນ້ຳແຕກນ້ຳແຕນຢູ່ເພິ່ນກໍໄດ້. ໂອ້ຍ ນອນມື້ແລງນີ້ ຂ້ອຍວ່າເຈົ້າຮອດບໍ່ຢາກຕື່ນພຸ້ນແຫຼະຫຼ້າເອີຍ. ເນາະ ມັນປວດໄປແລ້ວກະຕົນກະໂຕນີ້. ພໍກ່ອນ ພໍກ່ອນ ພາກັນຂຶ້ນໄປກິນເຂົ້າກ່ອນເນາະ. ພໍກ່ອນ ຈັ່ງນີ້ກໍໄດ້ເນາະ. ດຽວມັນກໍຊ່ວງຄ່ຳຈັ່ງລົງມາໄຖໃໝ່ອີກ ມື້ລະສອງສາມໄຮ່ກໍພໍ. ເອີຍ ພີ່ນ້ອງເອີຍ ໄຖເປັນເນາະເຈົ້າກໍເນາະ. ເປັນແບບນີ້. ຮະ? ເປັນແບບນີ້ແຫຼະ. ພໍໄດ້ຢູ່ເດ້ ພໍໄດ້ແລ້ວ. ບັດນີ້ມາເອົາເມຍຢູ່ເຂດນີ້ໄດ້ແລ້ວ. ເປັນນີ້ໄດ້ ທົ່ງໄຮ່ທົ່ງນາກວ້າງເນາະ. ກວ້າງແລ້ວ. ໂຕ ພຸ້ນແຫຼະ ນາອ້າຍຮອດໝ່ອງອັນເຂົ້າຂຽວໆພຸ້ນແຫຼະ. ຮອດຄັນພຸ້ນແຫຼະ ແລ້ວກໍລົງໄປພີ້ແລ້ວນີ້. ໂດຍ ແມ່ນມາເລີຍພຸ້ນ ຂຶ້ນພຸ້ນ. ກວ້າງເຕີບແຫຼະ. ເຂົ້າປະມານ 200 ກະສອບ. 230 100. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ແຕ່ເຊົ້າເພິ່ນກິນກັບຫຍັງ? ກິນເຂົ້າປຸ້ນ. ເຂົ້າປຸ້ນ. ໂດຍ. ໂອ້ ພີ່ນ້ອງເອີຍເນາະ. ພໍດີທາງພວກອ້າຍໄປຊື້ອັນສິ່ງທີ່ເຈົ້າຢາກມາຢູ່ໄດ໋ມື້ນີ້ ຕົ້ມອຶ່ງ. ເນາະ ຢາກອຶ່ງໆບໍ່? ໃສສະເຂີຍຫຼ້າຍັງບໍ່ໄດ້ມາບໍ່ມື້ນີ້? ບ່າວເຜິ້ງເຂີຍຫຼ້າຍັງບໍ່ເຫັນບໍ່? ລາວມາແລ້ວ. ຮະ? ລາວມາແລ້ວ. ລາວເມືອແລ້ວ. ອ້າຍ ໄຖຊ່ອຍຢູ່ບໍ່ຈັກໄຮ່? ໄຖ ໄຖຢູ່. ເນາະ ເປັນນີ້ໄດ້ກິນນີ້ ຄືວ່າເຫັນຢາງ ໝາກທີ່ໄຖຫຼຸດອອກເມື່ອກີ້ນີ້. ເຈົ້າໄປເຮັດນີ້ໄດ໋? ໄຖມັນ ໄຖ. ພີ່ນ້ອງເອີຍເນາະ ຄັ້ງແລກຂອງນ້ອງສອນ ແບບປັບເອົາ ເພາະວ່າມັນນາໂນນເນາະ ບັດເຮົາລົງມາໄຮ່ນີ້ມັນກໍຊິເລິກກວ່າເກົ່າ ເຮົາກໍຕ້ອງປັບ ຢູ່ນຳການເຮົາປັບໝາກຄັນ ໝາກກັນກ້ອນໄຖ. ໂດຍ. ເນາະ ໂທ້ ຄັກຢູ່ບໍ່? ຄັກຢູ່. ກໍບໍ່ເຄີຍມີຈັກເທື່ອບໍ່ເຈົ້າ ແບບ ບໍ່ເຄີຍ. ຕິດໄດ້ຢູ່ບໍ່? ຕິດເປັນຢູ່ບໍ່? ຕິດລົດ ຍັງບໍ່ເປັນ. ຮະ? ໃຜຊິຕິດໃຫ້ມື້ເຊົ້ານີ້? ບ່າວບຸນນີ້. ບ່າວບຸນກັບບ່າວເຄີຍລາວ. ໂອ້ຍ ດຽວໆໆເນາະ ຊິໃຫ້ມອດ ຊິໃຫ້ເຈົ້າລອງຕິດລອງເບິ່ງເນາະ. ໄດ້ແລ້ວນີ້. ໂອ້ ໄດ້ໜຶ່ງ ສອງ ສາມ ສີ່ ຫ້າ ໂອ້ ໄດ້ຫ້າໄຮ່ນີ້ເດ້ນີ້. ເກັ່ງໆໆ ເນາະ ບໍ່ທຳມະດາເດີນີ້. ໜຶ່ງ ສອງ ສາມ ສີ່ ໄດ້ຫ້າໄຮ່ເລີຍພີ່ນ້ອງເອີຍ. ປາດໂທ້ ລົງມາພີ້ກ່ອນ. ນີ້ມາໃຫ້ໂຕນີ້. ພໍ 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 ພໍ. ໂອ້ຍ ໂທ້ ພີ່ນ້ອງເອີຍເນາະ ກ້າໂກ້ ສະຫວ່າງຫູຄວກໂລດເນາະ. ຄັກອີ່ຫຼີນີ້ພີ່ນ້ອງເອີຍ. ຫ້າໄຮ່ ຫົກໄຮ່ ໄດ້ຫົກໄຮ່. ຖ້າວ່າລູກປືນບໍ່ຄລວຍອອກນີ້ ເປື້ອນເບິດແລ້ວເທົ່ານີ້. ຊ້ອມເຮັດນະ ເນາະ. ໂອ້ ພໍ ພໍ ຂ້ອຍປ່ຽນປະມານຫ້າລອບ. ເອົາອີກແລ້ວ ມັນກຳລັງມ່ວນພຸ້ນວ່າ ລາວກຳລັງຄັກເນາະ. ບໍ່ໄດ້ເນາະ ຄ່ອຍໄປເນາະ. ຄ່ອຍໆໆ ແລ້ວມື້ແລງພຸ້ນມັນຊິປວດເບິດເລີຍນີ້ ກະຕົນກະໂຕນີ້ພີ່ນ້ອງເອີຍ. ປວດເບິດມື້ແລງ ເນາະ. ບໍ່ໄດ້ ບໍ່ເປັນຫຍັງເນາະ ເພາະວ່ານ້ອງເພິ່ນເຄີຍແບກເຄີຍຫາມຢູ່ແລ້ວເນາະ. ນ້ອງເຫັນແລ້ວ ລາວວ່າຍັງບໍ່ທັນໄດ້ເຄີຍຕິດຈັກເທື່ອບໍ່? ຍັງ. ລອງຢູ່ ລອງຢູ່ ລອງຢູ່ຫັ້ນ ມັນຕ້ອງຢ່າງແລກເລີຍ. ບໍ່ວ່າບໍ່ຕ້ອງໃຫ້ລາວຕິດເດີລາວວ່າ. ຢ້ານແຂ້ວລາວຫາຍ. ຂັ້ນຕອນແລກນະ ນ້ອງຕ້ອງມາພີ້ກ່ອນ ບອກໂຕນີ້ກ່ອນເນາະ. ເຮົາຕ້ອງໃຫ້ກຽວມັນວ່າງ ແລ້ວກໍດຶງໂຕນີ້ຂຶ້ນເນາະ. ນີ້ ກຽວວ່າງເດີ. ເພິ່ນຮູ້ແລ້ວ ແລ້ວກໍຄັນເລັ່ງ ບີບໂຕນີ້ ໃນນີ້ ໃນນີ້ບໍ່? ຕາມໂຕນີ້ ສົບເຂົ້າ ປຶບ ໄດ້ແລ້ວຫັ້ນ. ຈັບໂຕນີ້ມືນີ້ ດຶງມັນນີ້ ດຶງ ດຶງວາວ ເບິ່ງມືອ້າຍກ່ອນ ປຶບ ເຈົ້າເຮັດຈະປະມານສາມສີ່ຮອບແລ້ວເຈົ້າປະ ວັງໄດ້ແຂ້ວເຫ່ຍເດ້. ປະພ້ອມ ປະວາວກ່ອນເດີ ຈັ່ງປະ. ບໍ່ ບໍ່ ເອົາອີກ. ໂອ້ຍ ຢ່າ ບໍ່ ໃຫ້ບ່າວບຸນເຮັດໃຫ້ກ່ອນ ຕົວຢ່າງເດີ. ກຳນີ້ກ່ອນນີ້ ວາວກ່ອນ ປຶບ ນີ້ ມັນຕ້ອງຮຽນຕິດເດ້ ຄຳບໍ່ຕິດນີ້ມັນບໍ່ເປັນ. ເອົາຫຼາຍໆຮອບເລີຍ ເອົາຈົນມັນໄວພຸ້ນແຫຼະຈັ່ງປະ. ຈົນໄວ ນີ້ ປຶບ ພ້ອມກັນເລີຍນີ້. ປານີ້ກໍຖອດພ້ອມກັນເລີຍ ປະມານນັ້ນ. ເອົາ ໃຫ້ລາວລອງບາດນີ້. ເອົາ ຄ່ອຍໆໝູນ ບໍ່ຕ້ອງຢ້ານ ບໍ່ຕ້ອງຢ້ານ ຄ່ອຍໆ ປຶບ ຂຶ້ນ ປະມານມັນຫຼາຍໆຮອບ ປາພ້ອມກັນ. ປຶບ ບໍ່ພ້າວ ບໍ່ພ້າວ ເອົາອີກ ໄວໆ ໄວໆ ແຮງໆ ປຶບ ໄວອີກ ໄວອີກ ແຮງອີກ ປຶບ ປຶບ ໂອ້ຍ ບໍ່ໄດ້ແບບນີ້ ປຶບ ໜຶ່ງ ສອງ ສາມ ປະ. ບໍ່ໄດ້ ບໍ່ໄດ້ ເອົາໃໝ່ ເອົາໃໝ່ ລອງອີກ ລອງອີກ ລອງອີກ. ຕ້ອງໝູນ ໝູນແຮງໆ ໄວ້ເຂົາລະໄປຕາມຈັງຫວະມັນມ່ວນໆ. ເອົາແບບແຮງໆ ເຈົ້າໂລດ ເອົາແບບວ່າໃຫ້ມັນໄວໆໂລດ ໃຫ້ໄວໂລດ. ເອົາຕີນໂຕນີ້ນະເຂົ້າມາພີ້. ຮະ? ເອົາຕີນ ບໍ່ ເຍີ້ມໄປເປັນນີ້. ຕ້ອງສອນນ້ອງເພິ່ນກ່ອນພີ່ນ້ອງ ບໍ່ໄດ້ເດ້ເນາະ. ໝູນໆ ແລ້ວກໍໄວ້ລ້ານໄວ້ ແລ້ວກໍປະພ້ອມກັນເລີຍ ຖອດອອກ. ນີ້ ໜຶ່ງ ສອງ ສາມ ສີ່ ຫ້າ ເອົາແຮງໆ ໄວໆກວ່ານີ້ ປຶບ ປຶບ ປະ. ແຕ່ວ່າຕ້ອງນອກຂອດໂພດ ບໍ່ແມ່ນປາ ປາຖິ້ມ ມັນຊິຕິດປາ. ໂອ້ຍ ເອີ ແຕ່ວ່າໄດ້ຢູ່ ແຕ່ວ່າຍັງປາຕົວນີ້ບໍ່ເປັນ. ແມ່ນ ຟ້າວ ຟ້າວ ຟ້າວເດີ ຄ່ອຍເດີ. ປຶບ ກຳ ເຮັດໝູນຂະໜາດຂ້ອຍບາດນີ້. ເອີ ເຮົາຕ້ອງກຳແຕ່ເນີນໆ ຕ້ອງປັບກ້ອນຂີ້ໄຖໃຫ້ລາວອີກ ໃຫ້ນີ້ມັນຢາກອັນນູນ. ກຳ ກຳໄກໆໂລດ ມັນຊິຕຳລະຂົ້ວ. ກຳເລີຍ ກຳ ກຳເລີຍ. ເອີ ມັນໃກ້ຮົ້ວແລ້ວ ເຮົາໄປໃກ້ບໍ່ໄດ້ ປະ ກຳເລີຍ ກຳເລີຍ. ເອີ ບໍ່ຢາກໄຖນາ ມັນຢາກຍາກແດ່ ຊ່ວງເຮົາຝັງລະຂົ້ວ ຝັງລັກແດ່ນີ້ມັນ ເປັນຫຍັງ ໄດ້ແລ້ວ ໄດ້ແລ້ວ ມັນຮອບແລກ. ກຳເລີຍ. ເອົາ ກຳ ໄດ້ແລ້ວ. ອີກຮອບນີ້ມັນກະໄປສະບາຍແລ້ວຮະ. ແມ່ນ ເອົາໝາກດັງລົງອີກໜ້ອຍໜຶ່ງ. ມັນຕ້ອງປັບ ຕ້ອງໄດ້ປັບຕະຫຼອດເດ້. ເພາະນາແຖວເຂດນີ້ມັນ ໄຄຢູ່ ມັນງ່າຍຢູ່ ດິນຊາຍ ບໍ່ໂລມ ບໍ່ຕິດໝາກຄະທົກຄະໄຖປານໃດ. ໄຖມ່ວນຢູ່ ເອີ ມ່ວນແລ້ວໄຖນາແບບນີ້ ມັນບໍ່ແມ່ນດິນດາດ. ປັບອີກກ່ອນ ປັບໝາກຄະໄຖລົງອີກ ຕຳເລີຍ. ບໍ່ຕ້ອງໃຫ້ມັນມາໃກ້ຫຼາຍ ມັນ ຕຳ ປັບມາຂ້າງຫຼັງລົງອີກ. ພໍ ເອົາໝາກອັນ ໝາກໜ້າຂຶ້ນ ເອົາໝາກຫຼັງລົງອີກ. ປຶບ ປຶບ ລະວັງເດີ. ຈອດ ຈອດ ດຶງ ດຶງ ດຶງເບຣກແດ່. ຕໍ່ໄມ້ຈັກ ຕໍ່ໄມ້ໄດ້ຢູ່ນີ້ ມັນມີຕໍ່ໄມ້ດູ. ເວລາລົດຖືກຄາຫຍັງກະໄປດຶງຕົວນີ້ກ່ອນເດີ. ດຶງຕົວນີ້ເວີຍ. ຕົວນີ້ເລີຍ. ເວລາມັນຊິຕຳຫຍັງຄືກັນ ດຶງຕົວນີ້ໂລດເນາະ. ຕົວນີ້ກໍຢ່າ ດຶງຕົວນີ້ກໍຢູ່ແລ້ວ. ອັນນີ້ຕໍ່ຢູ່ນີ້ ມັນແກ້ບໍ່ຕົກປີ ເທົ່າໃດປີແລ້ວໄດ້ຢູ່ນີ້ ຕໍ່ໄມ້ດູ. ແຂງ. ເອີ ມັນອ່ອນແລ້ວອັນນີ້ນະ ເຮົາປັບຍັງບໍ່ໄດ້ຊື່ໆ. ເຮົາປັບໝາກໜ້າຂຶ້ນ ແລ້ວກໍເອົາໝາກຫຼັງລົງອີກໜ້ອຍໜຶ່ງ ມັນຈັ່ງໄດ້. ເອົາໝາກໜ້ານີ້ຂຶ້ນອີກໜ້ອຍໜຶ່ງ ເອົາໝາກນີ້ລົງອີກ. ເອົາໃຫ້ເນັ້ນໆ ໃຫ້ຕົວນີ້ກິນຫຼາຍກວ່າຕົວນັ້ນ. ປົກກະຕິນີ້ທາງໜ້ານີ້ກິນບາງກວ່າຕົວຫຼັງ ມັນຈັ່ງບໍ່ຮາມ. ໂທ້ ເອົາແລ້ວ ໃຫ້ນີ້ພາກັນຂຶ້ນໄປພັກຜ່ອນກ່ອນ. ກຳລັງເຮັດກິນຖ້າຢູ່ ພັກຜ່ອນກ່ອນ. ຮະ ແມ່ນ ຕອນແລງຈະລົງມາໃໝ່. ຄ່ອຍໆເຮັດໄປ ສາມມື້ແລ້ວຢູ່ດອກ. ຖອຍຫຼັງກ່ອນ. ຜ່ານເບິດຢູ່ພີ່ນ້ອງເອີຍ ການເຮັດວຽກເຮັດງານເນາະ. ວ່າຈັນກະເຄີຍໜັກວຽກມາຫຼາຍແລ້ວເນາະ. ບໍ່ຕ້ອງໃຫ້ໃຜຕົວະນະ ເຮັດໄຮ່ເຮັດນານີ້ພີ່ນ້ອງເອີຍເນາະ. ເຮັດກັບພໍ່ກັບແມ່ເນາະ ນາທົ່ງກວ້າງນີ້ແຫຼະ ສາມຄົນພໍ່ແມ່ລູກ. ເມື່ອກ່ອນແມ່ໂລກກ້າ ພໍ່ກັບບ່າວຈັນດຳ ສາມຄົນພີ່ນ້ອງເອີຍເນາະ ໜັກວຽກຕະຫຼອດແຕ່ກ່ອນ ແຕ່ຄາວສະໄໝຍັງນ້ອຍ. ໝູ່ໄປຫຼິ້ນໄປຫົວ ແລ່ນຫຼິ້ນໄລ່ຕັກກະຕົງຕັກກະແຕນເນາະ ແຕ່ວ່າບ່າວຈັນມີແຕ່ເຮັດວຽກຊ່ອຍແມ່ເນາະ ກະຖືວ່າບໍ່ໄດ້ແມ່ນວ່າຍ້ອງເຈົ້າຂອງພີ່ນ້ອງເອີຍເນາະ ກະຖືວ່າເອົາວຽກເອົາງານແຕ່ນ້ອຍເນາະ. ໂຕ ໄປຊະພີ່ນ້ອງເນາະ ກະມີແຕ່ວ່າໃຫ້ນ້ອງເພິ່ນພັກຜ່ອນກ່ອນ ດຽວເພິ່ນຊິອັນນັ້ນ ຊິເມື່ອຍເນາະ. ກະປະມານອີກມື້ໜຶ່ງ ສອງມື້ ສາມມື້ ຄືຊິເບິດຢູ່ແຖວນີ້ພີ່ນ້ອງເນາະ ໄຖຫຸດນາ. ດຽວຊິພາລົງໄປເບິ່ງໄຮ່ອ່າງໃຫຍ່ສຸດໃນນາເນາະ ເປັນນາມູນນາມັງແຫຼະພີ່ນ້ອງເອີຍ. ຜູ້ ຕູ້ພໍ່ເພິ່ນບໍ່ໄດ້ຢູ່ເຮັດນຳປີນີ້ເນາະ ກະຖືວ່າທຸລັກທຸເລ. ພໍດີໃຫ້ທາງພໍ່ລຸງເພິ່ນມາໄຖໃຫ້ມື້ນັ້ນເນາະ ພາກັນຫວ່ານນະ ຫວ່ານເຂົ້າຫວ່ານເອົາພີ່ນ້ອງເອີຍ. ຈັກຊິເປັນແນວໃດແຫຼະ ຈັກຊິໄດ້ກິນຫຼືບໍ່ລະເນາະ ແຕ່ວ່າດຽວເບິ່ງກໍຄືນົວຢູ່ໄດ໋ນີ້ພີ່ນ້ອງເອີຍເນາະ. ໂອ້ຍ ໂທ້ ນີ້ ວົງຍົງເປງເຢງແລ້ວພີ່ນ້ອງເອີຍເນາະ ກະແຕກເປັນງູປາງງາງແລ້ວວ່າຊັ້ນຊະ. ເອົາ ໄດ້ແລ້ວນີ້ກໍໄດ້ພີ່ນ້ອງເອີຍເນາະ ກະເປັນກ້າເປັນເຂົ້າ ເປັນທັງເຂົ້າທັງຫຍ້າແຫຼະເນາະ ຕົວໃດມັນອັນນີ້ກໍດຳເອົາ. ໂທ້ ນີ້ ແຕ່ເກົ່າມີແຕ່ຕູ້ພໍ່ເພິ່ນຄຸມພີ່ນ້ອງເອີຍ ແຖວນີ້ເນາະ ມີແຕ່ເພິ່ນຄຸມເພິ່ນເຮັດ ແຕ່ວ່າປີນີ້ຕ່າງປີກາຍເດີວ່າຊັ້ນເນາະ ຂາດເສົາຫຼັກເສົາແຫຼ່ງ ຕູ້ພໍ່ບໍ່ຢູ່ ກະຊິປະມານນີ້ແຫຼະວ່າຊັ້ນພີ່ນ້ອງເອີຍເນາະ. ກະງາມຢູ່ ໂອເຄຢູ່ພີ່ນ້ອງເອີຍເນາະ ແຕ່ວ່າມັນບໍ່ຄ່ອຍພຽງປານໃດ ເພາະວ່າທາງເພິ່ນເຮັດໃຫ້ບໍ່ອັນນັ້ນປານໃດເນາະ ຈັກຊິແມ່ນຫຍ້າ ຈັກຊິແມ່ນຕອງລະ ກະໂອເຄລະ. ນີ້ ໂອ້ ເຮົາຍ້ອນເອົາບາດນີ້ເນາະ ຍ້ອນມາດຳເອົາ ດຳມາຜຶກໃສ່ ມາອັນນັ້ນໃໝ່ອີກ. ໂອ້ ນ້ຳຫຼາຍເດ້ ຜູ້ບູຜູ້ເບີຢູ່ນີ້ພີ່ນ້ອງເອີຍເນາະ ນະ. ໄປຊະພີ່ນ້ອງເນາະ ລ່ຳລາພຽງສ່ຳນີ້ກ່ອນຄລິບນີ້ ເຈີກັນໃໝ່ຄລິບໜ້າແລ້ວກັນເນາະພີ່ນ້ອງ. ຄລິບນີ້ກໍພາພີ່ພານ້ອງມາເລາະພຸ້ນລະ ໄຮ່ນາ ຮອດພີ້ແຫຼະ ນາບ່າວຈັນກໍໄດ້ພີ່ນ້ອງ ຮອດຕົ້ນມ່ວງພຸ້ນ ກ່ຽວໄປ ກ່ຽວລົງໄປພຸ້ນເລີຍ ພຸ້ນ ຮອດຫຼັກສະຖານີພຸ້ນແຫຼະເນາະ. ປາດໂທ້ ນ້ຳຍັງຍູ້ຍັງຕຶງຢູ່. ຊິແມ່ນງານໂຕນັ້ນ ຊິແມ່ນເພິ່ນຍັງບໍ່ທັນໄດ້ຫວ່ານບໍ່ ຫຼືວ່າຈັ່ງໃດເນາະ ທາງກາງ. ເອົາເນາະ ລອງເບິ່ງ ກະເຮັດ ແຕ່ເກົ່າມີແຕ່ຕູ້ພໍ່ເພິ່ນເຮັດພີ່ນ້ອງເອີຍ ທັງໄອ້ນ້ອງສາວກັບພໍ່ລຸງມື້ນັ້ນເນາະ ພາກັນມາລົງມາຫວ່ານ ຍຳມະຢີຢູ່ທາງນີ້ກໍໄດ້. ໂທ້. ໄປພີ່ນ້ອງເນາະ ຂຶ້ນໄປເບິ່ງໄປຊົມບັນຍາກາດຢູ່ ການເຮັດຢູ່ເຮັດກິນຢູ່ເທິງຕື່ມອີກເນາະ ກະຊິເປັນຈັ່ງໃດຕິດຕາມເບິ່ງນຳກັນເນາະ ໄປ.